7 ເດີ ທີ 7 ເດືອນ 7 2026 ເລາະທຸກຄົນ ເລີກວຽກແລ້ວ ເລີກວຽກອອກມາແລ້ວ ໄປໃສ່ນ້ຳມັນກ່ອນຕອນນີ້ ນ້ຳມັນໝົດແລ້ວ. ໂອ້ ໂຮງແຮມຊັງຈຽງນີ້ເຂົາເຈົ້າເຮັດໃໝ່ ໂອເຄເລີຍ ສູດໃໝ່ ປັບປຸງໃໝ່ ແລ້ວຫຼາຍແລ້ວ ຊັງຈຽງ. ເຈົ້າ ປະມານນີ້ ເຈົ້າເຮັດ ສູດໃໝ່. ໂອ້ ຝົນນີ້ຕົກນິບໆ. ໂທຫາເຂົາເຈົ້າແປັບໜຶ່ງກ່ອນເດີທຸກຄົນ. ໄປຕໍ່ເນາະ. ອໍ ເບິ່ງອັນນີ້ ມີແຕ່ຮ້ານຂາຍເຄື່ອງ ຄົນຈອກຄົນຈີນໝົດ ເປັນກິດຈະການແມ່ນຫຍັງຕ່າງໆຢູ່ດອກ. ອັນນີ້ບໍລິສັດລົງທຶນຫຍັງ. ໂອ້ ທາງໜ້ານີ້ສູງ ອ້າຍເດ ໃນຂອບເຂດນີ້ເນາະ ທະນາຄານພັດທະນາລາວ ຊິເຕັມໝົດແລ້ວທຸກຄົນ. ທາງລຸ່ມນີ້ເຂົາເຈົ້າຂາຍເຄື່ອງ ຮ້ານຕັດຜົມກໍມີ. ໂອ້ ເຈົ້າເປີດຮ້ານໃໝ່ເດ້ ຍາວໄປທາງນັ້ນກໍມີ ຮ້ານເປີດໃໝ່. ເອົາເຂົ້າໃນນີ້ໄປສອດອອກມາກ່ອນ. ລຸ່ມເປັນລັອກເປັນລັອກນີ້ ເຂົາເຈົ້າມາເຊົ່າເຮັດເປັນຮ້ານເປັນຮ້ານແບບນີ້ ຂາຍເຄື່ອງ. ໂອ້ ແຕ່ລະໂຊນນີ້ສຸດຍອດເລີຍ. ຍັງມີເຂົ້າໄປໃນພຸ້ນອີກເລີຍ. ໂອ້ ນີ້ ອັນນີ້ເຂົາເຈົ້າເຊົ່າຂາຍເຄື່ອງໝົດເລີຍ ເປັນລັອກ ເປັນລັອກ ເປັນລັອກເລີຍ. ຮ້ານອາຫານ ຢູນານບາບີຄິວ ຮ້ານອາຫານນີ້ສ່ວນຫຼາຍເນາະ. ອໍ ຫຼາຍ ນີ້ກໍແມ່ນຄືກັນ ໝາລ່າຖັງ ສ່ວນຫຼາຍເປັນຮ້ານອາຫານໃນເຂົ້າມານະ. ນ້ຳມັນນີ້ມື້ອື່ນຈຶ່ງໃສ່ຊະ. ໝູ່ວ່າຊິໄປກິນເບຍແຖວອັນນ່າ ຮ້ານປິງເດີນ ເສັດມາໄປນັ່ງເບິ່ງຮ້ານຜູ້ສາວ. ລົດສາມລໍ້ ໂອ້ ລົດຕິດຕະຫຼອດ. ບີບແກໜ້ອຍດຽວເປັນແຖວ. ໂອ້ ທາງໜ້າ ປິດກອກປິດແກ້ວໝົດແລ້ວເນາະ. ສອງຕຶກຄືຂຶ້ນມາຮຽງ. ໂອ້ ນີ້ເຈົ້າເອົາໝາກມ່ວງມາຂາຍນີ້ເນາະ ເປັນໄງ ໃກ້ຊິແລ້ວແລ້ວທຸກຄົນເອີຍ. ຍົກໃສ່ແບບນີ້ແລ່ນຂຶ້ນເທິງ. ແກ້ວຢູ່ນີ້. ໂອ້ ນີ້ກໍແລ້ວຫຼາຍລະ. ເບິ່ງເຄນປິ່ນຢູ່ທາງເທິງເຮົາ ໄວເນາະ. ນີ້ກໍຂຶ້ນມາປະມານນີ້ລະ. ລ່າສຸດຊັງຈຽງວຽງຈັນ. ສູງເລີຍ. ດຽວນີ້ເຂົ້າໄປໃນເນາະ ເຫັນແກ້ວແລ້ວເນາະ. ອໍ ສຸດຍອດເລີຍ ຄວາມສູງ. ນີ້ເປັນຖະໜົນອັນນັ້ນທຸກຄົນເອີຍ ຖະໜົນອາຊຽນເຟສ 2. ໂອ້ ນີ້ບໍລິສັດຂາຍລົດອັນນີ້.